ໄດ້ຍິນຜ່ານໆ ກີ້ນີ້ວ່າອ້າຍນະ ແທ້ຈິງແລ້ວຄົນອັດຕະປື ຫຼື ປາກເຊ ຫຼື ເຊກອງປະຈຳປ່າສັກ. ແລະ ອ້າຍມາຢູ່ນຳເທບພອນໄຊນະ ເລື່ອງຢູ່ເລື່ອງກິນນີ້ເປັນຈັ່ງໃດມາຈັ່ງໃດ? ແບບເພິ່ນລ້ຽງບໍ່ ຫຼືວ່າເຈຍເອງທຸກຢ່າງ? ສ່ວນຫຼາຍ ກູຊິຕອບແລ້ວເດີໂຕນີ້. ບາງຄາບກໍບໍ່ໄດ້ກິນເລີຍ. ແລະ ຕອນນີ້ອ້າຍມີຫຍັງເປັນຂອງຕົວເອງ ແບບສິ່ງທີ່ສຳຄັນ ມີສ່ວນຊິນຫຍັງແດ່? ກະຕັ້ງແຕ່ມາຢູ່ນີ້ກະບໍ່ມີຫຍັງເລີຍເນາະ. ເຮໂລ ທັກທາຍສະບາຍດີ. ມື້ນີ້ມາພົບກັບລາຍການຊົມໂຈພາກຖາມເນາະ ແລະ ເຮົາກະຊິມາຖາມກັບນັກຮ້ອງດັງທີ່ສຸດໃນຕອນນີ້ ຄືໃນວົງເທບພອນໄຊ ຄືມິສເຕີແທນ. ສະບາຍດີທຸກຄົນເນາະ ພົບກັບມິສເຕີແທນ ແລະ ກັບເພື່ອນໄອ້ດາວລູກພໍ່ ເພິ່ນຝາກມາຖາມເນາະ. ອ່ະ ຖາມໄດ້. ໂອເຄ ແລ້ວເຮົາຊິມາເຂົ້າເລື່ອງຖາມເລີຍບັດນີ້. ດ້ວຍເຫດຜົນຫຍັງຈຶ່ງໄດ້ມາຢູ່ນຳວົງເທບພອນໄຊ ແລະ ວົງສາວແປ້ງ? ເຫດຜົນທຳອິດກໍຄືບໍ່ມີວຽກເຮັດເນາະ ທຳອິດກະເລ່ລ່ອນແຖວອັດຕະປືຫັ້ນລະ. ໂອ້ ຫຼັງຈາກໂຄວິດມາກະເຊົາຈາກຮ້ານ ເພາະວ່າ ແມ່ນ ປິດເດ້ ປິດປັບປຸງ ກໍເລີຍ ໂອ້ ຄິດວ່າຢາກມາຫຼິ້ນຊື່ໆ ຢາກມາຫຼິ້ນສະຫວັນເດີ. ແຊວເຂົາມາໄລ່ທີມທີ່ພຸ້ນ ແລ້ວມາຢູ່ພີ້ເນາະ. ແມ່ນ. ດຽວ ເຫດຜົນກໍຄືແບບວ່າຢາກມາຫຼິ້ນຊື່ໆຫັ້ນແຫຼະ ຢາກມາຫຼິ້ນກັບທີມງານອ້າຍນ້ອງ ຢາກມາຫຼິ້ນສະຫວັນ ກໍເລີຍວ່າບໍ່ໄດ້ຕັ້ງໃຈວ່າຊິມາຮ້ອງຢູ່ສາວແປ້ງ ຫຼື ເທບພອນໄຊດອກ ແຕ່ກໍເຄີຍໄດ້ຍິນຊື່ເພິ່ນຢູ່ ເທບພອນໄຊ ໄດ້ຍິນຂ່າວວ່າໜ້າຕາດີ ແລ້ວກໍຫຼໍ່ເທ່ເດ້ ເຈົ້າຂອງເພິ່ນເນາະ. ແມ່ນ ກໍໄດ້ຍິນຊື່ສຽງ ໂອ້ ເພື່ອສວງເດ້ ແຕ່ກີ້ເດ້ ໂອ້ ກໍບໍ່ຄິດວ່າເພິ່ນຊິເຮັດວົງດອກ. ແມ່ນ ທຳອິດກໍມາຢູ່ສາວແປ້ງ ເຂົາເຊີນ ແມ່ນ ມາຢູ່ ກະຮ້ອງໄປຮ້ອງມາກໍມັນກໍມ່ວນດີ ກໍເລີຍຢູ່ໄປຢູ່ມາກໍໄດ້ມາຮູ້ຈັກກັບເທບພອນໄຊ ກໍເລີຍວ່າໄດ້ຢູ່ມາຕະຫຼອດເລີຍມັນ. ໂອ້ ແມ່ນ Very good. ໄດ້ຍິນອ້າຍເວົ້າວ່າອ້າຍຢູ່ອັດຕະປື ອ້າຍເປັນຄົນອັດຕະປືບໍ່? ທີ່ຈິງແລ້ວບໍ່ແມ່ນເນາະ ອັດຕະປືນີ້ແມ່ນໄປເຮັດວຽກຊື່ໆ. ທີ່ຈິງແລ້ວແມ່ນຄົນຈຳປາສັກແຫຼະ ເມືອງຈຳປາສັກແຫຼະ ຢູ່ແຂວງຈຳປາສັກເລີຍ. ຄືຢູ່ອັດຕະປືນີ້ແມ່ນໄປຢູ່ເຮັດວຽກ. ອໍ ສະຫຼຸບແລ້ວອັດຕະປືແຄ່ຂາຍຄຳແລກໄກ່ແມ່ນບໍ່? ແມ່ນແລ້ວ. ໂອເຄ ຂາຍຊ້າງແລກກະບອງ. ໂອ້ ໂອເຄ. ປະມານນັ້ນ. ຊີວິດ ຫຼື ອະນາຄົດຂອງອ້າຍມີແຜນໄປຮອດໃສ? ຄິດຄວາມໃຝ່ຝັນຫັ້ນນະ. ກໍຢາກມີຜົນງານ ເຮັດຜົນງານອອກມາເລື້ອຍໆ ໃຫ້ທຸກຄົນໄດ້ຕິດຕາມກັນ. ໂອ້ ແລ້ວກະຫຼາຍໆຢ່າງຫັ້ນແຫຼະ ກະຊິເຮັດຮ່ວມກັນກັບວົງເທບພອນໄຊແດ່. ອໍ ມີແຜນຫຼາຍຢູ່ ອະນາຄົດຕໍ່ໄປກະ ແລ້ວກະຊິມີຜົນງານເພງຮ່ວມກັບສິນລະປິນອື່ນໆ ໂອ້ ທີ່ດັງໆ ບໍ່ວ່າຈະເປັນທັງລາວ ແລ້ວກະໄທແດ່ ແລະ ປະມານນີ້. ວິທະຍຸນຳ. ແມ່ນ ແລ້ວກະອອກທາງໂທລະພາບເດ້. ທາງບລູທູດຫຍັງກະອອກ ກະຝາກຕິດຕາມກັນແລ້ວກັນ. ໂອເຄ. ໂອເຄ ຄຳຖາມທີສີ່ ຄືວ່າຊ່ວງນີ້ໄດ້ຍິນວ່າອ້າຍມີທຸລະກິດເປັນຂອງຕົວເອງ ແລະ ໄດ້ທຸລະກິດຫຍັງແດ່? ກະຫຼັກໆກະແມ່ນທຸລະກິດສີເທົາ. ໂອ້ ທຸລະກິດແບບສົມປູນສົມຫຍັງຫັ້ນນະ. ໂອ້ ແມ່ນ ກະພໍໄດ້ເຮັດຢູ່ ຫຼັງຈາກທີ່ວ່າງງານ. ไอ้สัตว์ อย่าพูดคำนี้กับกูแบบนี้นะ ໂອ້ ແລະກໍເຜົາຖ່ານໃຫ້ເປັນຂີ້ເຖົ້ານີ້. ແມ່ນໆ ແລ້ວຫຼັກໆອີກກໍຄືສະບູ ສະບູມິສເຕີແທນ ຈັດໃຫ້ສຸດສາຍເນາະ. ໃຜໃຊ້ກໍຖືວ່າດີເບິດມື້ເບິດຄືນເນາະ. ຄັນບໍ່ເຊື່ອກໍລອງຖາມດາວລູກພໍ່ເບິ່ງ. ແລ້ວກໍມີທຸລະກິດເສື້ອ ນີ້ ເສື້ອມິສເຕີແທນເນາະ. ໂອ້ ຜູ້ໃດຢາກໄດ້ກໍຕິດຕໍ່ມາໄດ້ ພວກເຮົາມີໃຫ້ບໍລິການ. ເພາະວ່າໃນເສື້ອນີ້ເພິ່ນໃຊ້ສະບູແລ້ວເນາະ. ແມ່ນ. ແລະ ໂຕນີ້ນະ ຍັງບໍ່ທັນໄດ້ໃຊ້ສະບູ ແລ້ວມັນແຕກຕ່າງແມ່ນບໍ່? ໜ້າຕາ ແມ່ນ ກໍຊິປະມານນີ້ລະ. ແຕ່ສ່ວນຫຼາຍເຈົ້າຂອງແບຣນກໍບໍ່ຄ່ອຍໄດ້ໃຊ້ດອກ. ໂອ້ ແມ່ນ ມີແຕ່ຄົນອື່ນໃຊ້ ຜູ້ສາວນ້ອຍ. ບໍ່ແມ່ນເນາະ. ຝາກອະໄລກັນ ຝາກແດ່ເດີ ຝາກແດ່. ແມ່ນ. ຄຳຖາມທີຫ້າ ອ້າຍມີຄອບມີຄົວ ຫຼືວ່າຍັງໂສດຍັງຊິງຕອນນີ້? ຕອນນີ້ບໍ? ແມ່ນ. ຄັນຊິວ່າຍັງໂສດບໍ່ ກະໂສດ ແລ້ວກະມີລົມໆ. ໂອ້ ແລ້ວກະເບິ່ງກັນໄປຄົບໆ. ລົມໆແລ້ງ ໆ. ແມ່ນ. ບາງເທື່ອກໍຝົນຕົກນຳ. ແມ່ນ. ໂອ້ ແລ້ວກະນ້ຳຖ້ວມປະມານນີ້. ກະເພາະເບິ່ງໆກັນໄປ ເບິ່ງໆກັນໄປ ກະບໍ່ເຖິງຂັ້ນວ່າ 100% ແມ່ນ ແຕ່ວ່າເບິ່ງໃຈເຊິ່ງກັນແລະກັນ ກະມີລົມໆຢູ່ ມີຢູ່ ມີຢູ່. ແບບເບິ່ງພາຍນອກຫຼືພາຍໃນ? ເບິ່ງທັງພາຍນອກແລະພາຍໃນ. ປາດໂທ້ ບໍ່ແມ່ນລະ. ໄປເລີຍ ໄປຄຳຖາມໃໝ່. ຄືວ່າໄດ້ຍິນຂ່າວໆ ອ້າຍມີຜູ້ສາວນ້ອຍຫຼາຍ ແບບວ່າໄປແຕ່ລະງານ ທ່າແຂກບໍ ເຊໂປນບໍ ເຊທ່າໝວກບໍ ແບບທາງພາກໃຕ້ບໍ ແມ່ນຄວາມຈິງຫຼືບໍ່ຈິງໂຕນີ້ນະ? ອັນນີ້ມັນຄືຂ່າວລືຊື່ໆ. ແມ່ນ ທີ່ແທ້ກະເລື່ອງຈິງບໍ່ຄ່ອຍມີດອກ ບໍ່ຄ່ອຍມີ ບໍ່ຄ່ອຍມີເນາະ. ດຽວຊິຫຼົງເຊື່ອລູກພໍ່ ດາວດູພໍ່ຜູ້ໃດ. ບໍ່ມີເນາະ ສ່ວນຫຼາຍກະມີແຕ່ FC ແຟນຄລັບທີ່ແບບເຂົາຮັກມັກໃນຜົນງານຂອງເຮົາຈັ່ງຊີ້ ເວລາເຮົາໄປງານໄປຫຍັງກະ ພໍໄດ້ລົມ. ແມ່ນ ຈຸ້ຍ ກະ ໂອ້ ພໍໄດ້ຫຍອກຫຼິ້ນຢູ່ເນາະ ແຕ່ວ່າກະບໍ່ແມ່ນຜູ້ສາວແທ້. ແມ່ນແລ້ວ. ກະຊິເປັນປະມານນັ້ນເນາະ. ມັນບໍ່ໄດ້ ບໍ່ມີແບບ ໂອ້ຍ ເອົາ ເຈົ້າໂອນຫົວກ່ອນ. ຄືຈັ່ງໄດ້ຍິນແບບວ່າຊາວເຊໂປນບໍ ຊາວເຊທ່າໝວກ ແຕ່ລະມື້ໄດ້ເຫັນແບບແຊັດໆຜ່ານໆນະ ບໍ່ແມ່ນເລື່ອງຈິງບໍ່ນີ້ນະ? ອັນນີ້ບໍ່ແມ່ນ ບໍ່ແມ່ນ ອັນນີ້ກໍຄືຂ່າວລືຊື່ໆ. ແຕ່ເປັນເລື່ອງແທ້. ບໍ່ແມ່ນເນາະ ບໍ່ແມ່ນ ບໍ່ແມ່ນ ບໍ່ແມ່ນ. ອັນນີ້ຢ່າເຊື່ອ ຢ່າເຊື່ອພິທີກອນເດີ. ອັນນີ້ກໍຄືເພິ່ນອຳເຮົາເນາະ ອຳເຮົາຫຼິ້ນໆຊື່ໆ ທີ່ແທ້ເຮົາຮັກຈິງ ຮັກດຽວໃຈດຽວເນາະ ລົມໃຜກໍລົມຜູ້ນັ້ນ. ສະຫຼຸບລວມແລ້ວແມ່ນບໍ່ໃຫ້ເຊື່ອຄົນງ່າຍ ແຕ່ໃຫ້ເຊື່ອຄົນທີ່ຖາມນີ້ນະ. ບໍ່ແມ່ນ ໄປຄຳຖາມຕໍ່. ຕົວໃດ? ຫາມຫົວເນາະ. ໂອ້ ອ່ະ ຖາມຄຳຖາມຕໍ່ເລີຍ. ຖາມຕົວໃດວະ? ແລະ ອ້າຍມາຢູ່ນຳເທບພອນໄຊນະ ເລື່ອງຢູ່ເລື່ອງກິນນີ້ເປັນຈັ່ງໃດມາຈັ່ງໃດ? ແບບເພິ່ນລ້ຽງບໍ່ ຫຼືວ່າເຈຍເອງທຸກຢ່າງ? ສ່ວນຫຼາຍ ຊິຕອບແລ້ວກໍໄດ້. No, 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 no. ກໍວ່າ ຖືວ່າເພິ່ນກໍລ້ຽງຢູ່ເນາະ ແຕ່ວ່າ ແມ່ນບໍ່ ແມ່ນ ແມ່ນບໍ່ ແມ່ນບໍ່ ເພິ່ນກໍລ້ຽງເຮົາຢູ່. ແຕ່ວ່າເຮົາກໍບໍ່ຈັກຊິຕອບ. ກະແບບວ່າ ໃນມື້ໜຶ່ງມີສາມຄາບເນາະ. ບາງຄາບກໍບໍ່ໄດ້ກິນເລີຍ. ສ່ວນຫຼາຍຈະເປັນເມນູທອດ ທອດຊີ້ນເນາະ ຂົ້ວໄຂ່ນີ້. ຂໍຂ້າມ ຄຳຖາມນີ້ຂໍຂ້າມເນາະ ບໍ່ໄຫວແລ້ວ. ແລະ ຕອນນີ້ອ້າຍມີຫຍັງເປັນຂອງຕົວເອງ ແບບສິ່ງທີ່ສຳຄັນ ມີສ່ວນຊິນຫຍັງແດ່? ກະຕັ້ງແຕ່ມາຢູ່ນີ້ກະບໍ່ມີຫຍັງເລີຍເນາະ. ໂອ້ຍ ເວົ້າມາແລ້ວຕື່ນຕັນ. ໂອ້ຍ ແບບວ່າ ຕັ້ງສະຕິ ກະມາຢູ່ນີ້ກະຖືວ່າປະມານ 2 ປີແລ້ວ. ກະ ຄັນຊິວ່າມີບໍ່ ກໍມີຢູ່ເນາະ ໜ້ອຍໜຶ່ງ ແຕ່ກໍບໍ່ມີຫຼາຍ. ບໍ່ມີຫຍັງເປັນຂອງຕົວເອງ. ມີແຕ່ ໃຈກໍເປັນຂອງເຂົາ. ໂອ້ຍ ເອົາໄປຄຳຖາມຕໍ່ໄປ. ແລະ ເລື່ອງຄອບຄົວພໍ່ແມ່ຂອງອ້າຍເປັນຈັ່ງໃດ ມາຈັ່ງໃດ? ຄອບຄົວເນາະ ກະພໍ່ແມ່ອ້າຍເພິ່ນວ່າອ້າຍມັນຈົນ ພາສາຄົນຂີ້ທຸກຊິເອົາມາຫຍັງ? ພໍ່ແມ່ນ້ອງເພິ່ນວ່າອ້າຍມັນຈົນ ປະສາຄົນຂີ້ທຸກຊິເອົາມາຫຍັງ? ໂອ້ຍ ເລື່ອງຄອບຄົວນະ ກະໂອເຄຢູ່ ກະຢູ່ດີກິນດີເນາະ ກະຖືວ່າມາຢູ່ນີ້ກະໄດ້ຝາກເງິນຝາກຄຳສົ່ງເສຍເນາະ ກະເດືອນລະ 5-6 ໝື່ນ ກະບໍ່ຫຼາຍເນາະ. ແມ່ນ. ກະພໍໄດ້ກິນໄດ້ຢູ່. ເອົາໄປຄຳຖາມຕໍ່ໄປ. ໃສ່ແວ່ນເກັບຊົງໄປ ບໍ່ໄຫວແລ້ວ. ໂອເຄ ເອົາ ຄືຈັ່ງວ່າແຕ່ລະງານ ອ້າຍສ່ວນຫຼາຍມັກໃສ່ແວ່ນຕາດຳ ແລ້ວກໍໃສ່ແບບນີ້ນະ. ສາຍຕາບໍ່ດີ ຫຼືແນວໃດ? ອັນນີ້ກໍຄືເປັນການເກັບຊົງເນາະ ຄາແຣັກເຕີ. ແມ່ນ ເປັນຄາແຣັກເຕີປະຈຳໂຕ. ແລ້ວກໍມີຄົນຖາມວ່າເປັນຫຍັງຄືມັກໃສ່ແວ່ນຕາທາງຫຼັງ. ມັນກໍຄືຄອນເຊັບເນາະ ຂອງເຮົາ ແລ້ວກໍຄາແຣັກເຕີປະຈຳໂຕ ກໍບໍ່ມີຫຍັງຫຼາຍ. ແລະ ບາງເທື່ອກໍໃຫ້ຄົນທາງຫຼັງເບິ່ງ ມັນກໍເທ່ໄປນຳ. ແມ່ນ. ໃຫ້ພໍໄດ້ເບິ່ງທາງຫຼັງວ່າມີຄົນທີ່ຊິຈ້ອງ ຈ້ອງຈະຫຼິ້ນໂຕ. ແມ່ນ ປະມານນີ້ເນາະ. ແລະ ຍາມວ່າງໆ ຊ່ວງວ່າງໆ ແບບຮູ້ສຶກເປັນຈັ່ງໃດຢູ່ນຳຫົວໜ້າເທບພອນໄຊນີ້ ອ້າຍແດງນີ້ນະ? ເວລາວ່າງທີ່ບໍ່ມີງານເນາະ. ແມ່ນ. ກະຢູ່ນຳອ້າຍແດງກະມ່ວນ. ໂອ້ ເວລາວ່າງຊີ້ເພິ່ນກະມານອນອີ່ຫຍັງນຳພວກເຮົາ ແບບເປັນກັນເອງ. ໂອ້ ຫຼືວ່າຢາກກິນຫຍັງ ຢາກກິນກົບກະໄປໄຕ່ກົບ. ແມ່ນ. ຢາກກິນຂຽດກະໄປໄຕ່ຂຽດ. ໂອ້ ຢາກກິນຂຽດຈີ່ນອກຈີ່ນາ. ໂອ້ ຂີ່ກະດອກກະເດືອນແຖວທົ່ງໄຮ່ທົ່ງນາ ເພິ່ນກະໄປນຳກັນ. ຖືວ່າເປັນກັນເອງ. ແມ່ນ ສະໄຕແບບບ້ານໆເນາະ. ແມ່ນ ສ່ຳອ້າຍສ່ຳນ້ອງ ສ່ຳຄອບຄົວດຽວກັນ. ແບບຮັກແພງກັນ. ແມ່ນ ແລ້ວກະ ຟີລຮັກແພງກອດຄໍ. ແມ່ນ ຟີລນີ້ຄຸ້ນໆເນາະ ຟີລນີ້ ຄຸ້ນໆ. ແລ້ວກະຫຼັກໆກະເພິ່ນກະບໍ່ມີຫຍັງດອກ ເພິ່ນກະມີແຕ່ໄລຟ໌ສົດ ແລ້ວກະໂພສນັ້ນໂພສນີ້ລະ ກ່ຽວກັບວົງກັບຫຍັງກະປະມານມື້ໜຶ່ງກະບໍ່ຫຼຸດປະມານ 40-50 ໂພສ ກະບໍ່ຫຼາຍບໍ່ໜ້ອຍເນາະ ກະຮູ້ໆນຳກັນເນາະ. ກະປະມານນີ້ ເວລາວ່າງຂອງພວກເຮົາ. ໃນບາງມື້ລາວກໍເປີດເພງໃຫ້. ແມ່ນ. ໃຫ້ມ່ວນເນາະ. ເວລາພວກເຮົາແບບມີອາລົມຈັ່ງຊີ້ ເພິ່ນກໍຫາຕູ້ຫາຫຍັງໃຫ້ເຮົາເດ້. ແບບພໍໄດ້ມ່ວນຫັ້ນແຫຼະ. ແມ່ນ. ແຕ່ລະມື້ ແກ້ຄຽດ. ກໍຂອບໃຈເພິ່ນເນາະ. ແມ່ນ ຂອບໃຈ ທີ່ແບບເປັນກັນເອງ ກັນເອງ. ແມ່ນ ສະບາຍ ສະບາຍ. ມາຢູ່ນີ້ກໍຮູ້ສຶກແບບ ແມ່ນ ດີໃຈຫຼາຍ. ແມ່ນ. ແລ້ວສຸດທ້າຍນີ້ ອ້າຍຢາກຝາກຜົນງານຫຍັງກັບນ້ອງໆ ຫຼືວ່າແຟນໆ FC ແຕ່ລະຄົນນະ ອ້າຍຢາກຝາກຫຍັງແດ່? ຝາກໃຫ້ເຂົາເຈົ້າໄດ້ຮູ້ ຮັບຮູ້ນຳ. ກໍຢາກຝາກຜົນງານແຫຼະ ແລ້ວກໍຢາກຝາກຜົນງານປັດຈຸບັນ ແລ້ວກໍຜົນງານຕໍ່ໆໄປໃນອະນາຄົດວ່າຊິເຮັດແນວໃດ. ກໍຖືວ່າຮັກທຸກຄົນເນາະ ຮັກທຸກຄົນທີ່ຕິດຕາມ ທີ່ຮັກມັກໃນຜົນງານຂອງເຮົາ. ຜູ້ໃດທີ່ບໍ່ມັກກະເລື່ອນຜ່ານໄປ. ແມ່ນ. ຜູ້ໃດທີ່ຮັກມັກໃນຜົນງານເຮົາກະຕິດຕາມຕອນຕໍ່ໄປວ່າພວກເຮົາຊິມີຫຍັງແດ່. ບາງທີພວກເຮົາຈະມີໜັງສັ້ນ ແລ້ວກໍມີຫຼາຍໆຢ່າງ ແລ້ວກໍທີມງານກໍຊິຮັບງານໂຄສະນາ ແລ້ວກໍງານດອງງານແຕ່ງຫຍັງ ຖືວ່າ ໂອເຄ ງານຖ່າຍຮູບພວກເຮົາຮັບເບິດ. ໂອ້ ແມ່ນ ພວກເຮົາເປັນໂປຣດັກຊັນເລີຍ. ໂອ້ ບໍ່ແມ່ນແຕ່ຊິເຮັດແຕ່ຜົນງານເພງເນາະ ພວກເຮົາກໍຮັບເຮັດ MV ເນາະ ຮັບຖ່າຍ MV ແລ້ວກໍຮັບຫຼາຍໆຢ່າງ ເຮັດເພງເຮັດຫຍັງ. ແມ່ນແລ້ວ. ແລ້ວກໍຢາກຝາກໃຫ້ທຸກຄົນໄປຕິດຕາມເພິ່ນແດ່ ໃຫ້ເພິ່ນດັງແດ່ ດັງໄຟຫັ້ນນະ. ແມ່ນ. ຕອນນີ້ກໍດັງຄືກັນ. ເພິ່ນບໍ່ໄດ້ດັງໄຟແຕ່ລະມື້. ແມ່ນ ແຕ່ລະມື້ກໍພໍແຕ່ໄດ້ດັງໄຟຊອຍຈຸ. ແລະ ສຸດທ້າຍນີ້ເຮົາຢາກຝາກຂໍຂອບໃຈທາງບໍລິສັດນ້ຳດື່ມ ແລະ ນ້ຳກ່ອນເທບພອນໄຊເນາະ ທີ່ສະໜັບສະໜູນໃຫ້ເຮົາໄດ້ກິນໄດ້ດື່ມທຸກມື້ຫັ້ນນະ ແລະກະບໍ່ມີຫຍັງຫຼາຍ ບາຍບາຍ ໂອກາດໜ້າເຈີກັນໃໝ່ EP 2 ເຈີກັນ.